ສະບາຍດີ ສະບາຍດີທ່ານຜູ້ຊົມທີ່ເຄົາລົບທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການໂອ້ເມືອງລາວ. ມື້ນີ້ທາງທີມງານຂອງພວກເຮົາພາທ່ານມາຮູ້ຈັກອີກທີມງານໜຶ່ງທີ່ເຮັດວຽກງານເພື່ອສັງຄົມດ້ວຍການທຸ່ມເທທັງແຮງກາຍແຮງໃຈ. ນັ້ນກໍຄືມູນນິທິຊ່ວຍເຫຼືອຄົນທຸກຍາກແຫ່ງປະເທດລາວ ແລະ ອີກໜ່ວຍງານໜຶ່ງທີ່ເຮັດເພື່ອສັງຄົມຕະຫຼອດ 24 ຊົ່ວໂມງບໍ່ໄດ້ພັກຜ່ອນ, ນັ້ນກໍຄືທີມງານກູ້ໄພ 1623 ນະຄອນຫຼວງວຽງຈັນນັ້ນເອງເນາະ. ເຊິ່ງວ່າເພິ່ນເຮັດວຽກງານຫຍັງແດ່ນັ້ນ ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ມູນນິທິຊ່ວຍເຫຼືອຄົນທຸກຍາກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນກຳເນີດເກີດຂຶ້ນນັບແຕ່ປີ ຄ.ສ. 2005 ມາເຖິງ 2017 ໂດຍມີຜົນງານເລື້ອຍມາຕະຫຼອດ 12 ປີ ແລະ ຍັງຄົງເຄື່ອນໄຫວ ສ້າງຄຸນງາມ ແລະ ຄວາມດີເພື່ອສັງຄົມຈົນມາຮອດປັດຈຸບັນນີ້, ໂດຍພາຍໃຕ້ການນຳພາເປັນປະທານ ໂດຍທ່ານແມ່ ສີສະຫຼຽວ ທຳມະເທວາ, ເຊິ່ງຈຸດປະສົງຂອງການສ້າງ ຫຼື ກຳເນີດມູນນິທິຂຶ້ນແມ່ນ ເພື່ອຊ່ວຍເຫຼືອຄົນທຸກຍາກ, ເດັກນ້ອຍຜູ້ດ້ອຍໂອກາດ, ຜູ້ທຸກຍາກຂາດເຂີນ, ຜູ້ເສຍອົງຄະພິການຕ່າງໆ ຫຼື ຜູ້ທີ່ວ່າໄດ້ຮັບອຸທົກກະໄພ, ໄພພິບັດຈາກທຳມະຊາດ ແລະ ການຊ່ວຍເຫຼືອ ແມ່ນເປັນການປຸກລະດົມເຕົ້າໂຮມຈາກສັດທາ, ຈາກຜູ້ໃຈບຸນທັງຫຼາຍທີ່ມາຮ່ວມບໍລິຈາກທານ ຫຼື ຊ່ວຍເຫຼືອ, ບໍ່ວ່າຈະເປັນເຄື່ອງອຸປະໂພກບໍລິໂພກ ຫຼື ປັດໄຈອັນຈຳເປັນ ເພື່ອແບ່ງເບົາຄວາມທຸກຍາກ ແລະ ຄວາມເດືອດຮ້ອນຂອງປະຊາຊົນຜູ້ຢູ່ຫ່າງໄກສອກຫຼີກ ແລະ ຜູ້ຂາດເຂີນ, ທີ່ຖ່າຍທອດໃຫ້ເຫັນເຖິງຄວາມມີນ້ຳໃຈ, ຄວາມຮັກແພງສາມັກຄີ, ຄວາມອີ່ດູສົງສານເຜື່ອແຜ່ຈາກມວນມະນຸດ ສົ່ງຕໍ່ຫາກັນ ທີ່ເປັນຄວາມງົດງາມ ແລະ ສຳຜັດໄດ້ຈາກຄວາມຮູ້ສຶກອັນບໍລິສຸດຈາກຜູ້ໃຫ້ ແລະ ຜູ້ໄດ້ຮັບນັ້ນເອງ. ກ່ອນອື່ນໝົດກໍຂໍສະບາຍດີທຸກໆທ່ານທີ່ໄດ້ຊົມເນາະ ການລາຍງານຂອງມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ. ອັນນີ້ຂ້າພະເຈົ້າເອງກໍແມ່ນນາງ ສີສະຫຼຽວ ທຳມະເທວາ ອັນນີ້ເນາະ. ແຕ່ເກົ່າອາຊີບກໍເປັນພະນັກງານແພດເນາະ, ເປັນແພດທະຫານຢູ່ກົມໃຫຍ່ການເມືອງກອງທັບ. ຫຼັງຈາກໄດ້ມີອາຍຸກະສຽນແລ້ວ, ອັນນີ້ກະຂ້າພະເຈົ້າກະຂໍເລີ່ມສ້າງຕັ້ງມູນນິທິຊ່ວຍເຫຼືອຄົນທຸກຍາກ ພ້ອມດ້ວຍໝູ່ຄະນະນີ້ນະ. ແຕ່ວ່າກ່ອນຈະສ້າງຕັ້ງໄດ້ ກະແມ່ນຍ້ອນພາກລັດເຫັນເຖິງຄວາມສຳຄັນ ທີ່ວ່າເຮົາເອງວ່າຢາກໄປຊ່ວຍຜູ້ດ້ອຍໂອກາດ ຄືວ່າຜູ້ທຸກຍາກບໍ ອັນນີ້ນະ ນີ້ ທຸກຍາກທາງສາຍຕາບໍ, ທຸກຍາກທາງການສຶກສາບໍ, ທາງສາທາບໍ, ອັນນັ້ນ ຄົນພິການບໍ, ແລ້ວກໍຄືໄພພິບັດບໍ, ອັນນີ້ນະ. ຜ່ານມາພວກເຮົາມີສີ່ຫ້າຂໍ້ ມູນນິທິພວກເຮົາໄດ້ເອົາໃຈໃສ່. ກ່ອນຈະເຮັດໄດ້ກໍຍ້ອນຂັ້ນເທິງ ຄືວ່າຢູ່ທາງຫ້ອງການສຳນັກງານນາຍົກ, ຕອນນັ້ນແມ່ນທ່ານ ບົວສອນ ບຸບຜາວັນ ເພິ່ນໄດ້ໄປຢາມຫວຽດນາມ, ໄປຢາມທ່ານ ຫງວຽນ ມິງຈຽດ ຕອນນັ້ນເພິ່ນເປັນກົມການເມືອງສູນກາງພັກນະຄອນຫຼວງໂຮຈິມິງ, ເພິ່ນໄດ້ເລົ່າວ່າຢູ່ຫວຽດນາມເພິ່ນຕັ້ງສະມາຄົມນີ້ເຮັດໄດ້ດີ, ຊ່ວຍຜູ້ທຸກຜູ້ຍາກນະ. ອັນນີ້ທ່ານ ບົວສອນ ກໍໄປເບິ່ງຕົວຈິງ ແລ້ວເພິ່ນກໍຢາກໃຫ້ເກີດ ທີ່ວ່າຢູ່ລາວເຮົາກໍຢາກໃຫ້ມີຄືແນວນີ້ ໄດ້ຊ່ວຍເຫຼືອສັງຄົມ. ແລ້ວເພິ່ນກະໃນວາລະນັ້ນກະພໍດີແມ່ກະຢາກເຮັດ ໄດ້ຍື່ນໃບສະເໜີເຖິງເພິ່ນ, ເພິ່ນລະວ່າ ໂອ້ ໂອກາດນີ້ຖືກແລ້ວ ວ່າປ້າຜ່ານມາກະເປັນຄົນໃຈມັກເຮັດບຸນ. ແລ້ວກະເພິ່ນກະວ່າ ໂອ້ ແນວນີ້ໄດ້ໄປຖອດບົດຮຽນນຳເພື່ອນບ້ານກ່ອນ ຄືໄປນະຄອນໂຮຈິມິງ ພ້ອມດ້ວຍໝູ່ຄະນະລະຫ້າຄົນ ໄປຖອດບົດຮຽນນຳເພິ່ນ. ທາງສະມາຄົມຊ່ວຍເຫຼືອຄົນເຈັບທຸກຍາກໂຮຈິມິງ ກໍໄດ້ພາໄປເບິ່ງແຕ່ລະຈຸດທີ່ເພິ່ນສ້າງຕັ້ງເຮັດໄດ້ດີຫັ້ນນະ. ຫຼັງຈາກນັ້ນພວກເຮົາກໍມາລາຍງານທາງຫ້ອງການສຳນັກງານນາຍົກວ່າ ໂອ້ ຄັນວ່າເຫັນໄດ້ຄວາມສຳຄັນຂອງເພື່ອນເຮັດຫັ້ນນະ ເຮົາກໍຢາກເຮັດຄືເພື່ອນ ແລະ ແມ່ນມາໃຫ້ຜ່າຕັດຕາຄຸນນີ້ແຫຼະ. ແລະ ຫຼັງຈາກນັ້ນມາສ້າງຕັ້ງແລ້ວ ເພິ່ນກໍມາປະກາດເລີຍການຈັດຕັ້ງນຳພວກເຮົາ ຄືວັນທີ 19 ເດືອນ 5 2005 ແລະ ອັນນັ້ນເປີດຢູ່ໂຮງແຮມລ້ານຊ້າງເນາະ. ຕອນນັ້ນແມ່ນທ່ານ ທອງສິງ ອັນທຳມະວົງນີ້ເປັນອັນເຈົ້າຄອງນະຄອນຫຼວງວຽງຈັນ ເພິ່ນກະໃຫ້ກຽດມາເປີດມູນນິທິຂອງພວກຂ້າພະເຈົ້າ. ແລ້ວກະມີທ່ານຫົວໜ້າສະມາຄົມຊ່ວຍເຫຼືອຂອງຫວຽດນາມ ເພິ່ນກະມາເປັນພິທີເປີດ ຄືທ່ານ ເລ ທັນຫາຍ ເພິ່ນກະມາຮ່ວມນຳ. ອັນນີ້ພວກເຮົາກະເປີດເປັນທາງການ ນັບແຕ່ລິເລີ່ມວັນທີ 19 ຂຶ້ນເມືອ ລະວັນທີ 20 ພວກເຮົາກະລົງໄປຈຳປາສັກເລີຍ ແປວ່າຫວຽດນາມໃຫ້ທຶນເລີຍ 500 ທຶນ ຜ່າຕັດແກ່ນຕາຄົນ. ມູນນິທິຊ່ວຍເຫຼືອຄົນທຸກຍາກແຫ່ງປະເທດລາວ ນອກຈາກເພິ່ນຈະຊ່ວຍເຫຼືອຜູ້ທຸກຍາກ, ຜູ້ເດັກນ້ອຍ, ຜູ້ດ້ອຍໂອກາດ, ຜູ້ຢູ່ຫ່າງໄກສອກຫຼີກ, ຜູ້ທີ່ພົບໄພໜາວບໍ ຫຼືວ່າພົບອັກຄີໄພ, ໄພທຳມະຊາດທຳລາຍ ແນວນັ້ນເນາະ ເພິ່ນກໍໄດ້ໃຫ້ການຊ່ວຍເຫຼືອດ້ວຍການປຸກລະດົມນ້ຳໃຈຂອງພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ ເພື່ອມາຊ່ວຍເຫຼືອ ຫຼື ແບ່ງປັນແບ່ງເບົາພາລະ ຫຼືວ່າສິ່ງທີ່ເຂົາເຈົ້າຮັບນັ້ນເອງ. ແລະ ນອກຈາກນີ້ແລ້ວເນາະ ຜົນງານທີ່ໂດດເດັ່ນຕໍ່ສື່ມວນຊົນ ຫຼື ສັງຄົມລາວ ນັ້ນກໍຄືທີມງານໜ່ວຍກູ້ໄພ 1623 ທີ່ເພິ່ນຄອຍເຮັດວຽກຕະຫຼອດ 24 ຊົ່ວໂມງດ້ວຍການບໍລິການ. ທຸກທ່ານສາມາດແຈ້ງເຫດສຸກເສີນໄດ້ເນາະ ຕາມເບີນີ້ເລີຍເນາະ 1623 ໄດ້. ເພິ່ນກໍຈະຄອຍອຳນວຍຄວາມສະດວກ ເພາະວ່າມີທັງໝົດດ້ວຍກັນຢູ່ນະຄອນຫຼວງວຽງຈັນສີ່ສາຂານັ້ນເອງເນາະ ທີ່ຈະຄອຍຕອບສະໜອງຊ່ວຍເຫຼືອທ່ານໄດ້ຕະຫຼອດ 24 ຊົ່ວໂມງ. ເຖິງແມ່ນວ່າວັນເວລາຈະລ່ວງເລີຍມາຫຼາຍປີກໍຕາມ, ແຕ່ທາງປະທານມູນນິທິຍັງເຮັດວຽກຢ່າງບໍ່ຢຸດຢັ້ງ ດ້ວຍການທຸ່ມເຫື່ອແຮງກາຍ ແລະ ໃຈ ເພື່ອຢາກຊ່ວຍ ແລະ ເຂົ້າເຖິງຜູ້ຄົນທີ່ໄດ້ຮັບຄວາມເດືອດຮ້ອນ ແລະ ເປັນຕົວແທນທີ່ງົດງາມຢ່າງຍິ່ງໃຫຍ່ ເປັນການຊ່ວຍເຫຼືອທຸກໆຄົນໃນປະເທດລາວ ແລະ ຍັງຄົງທຳໜ້າທີ່ຢ່າງບໍ່ມີຄວາມອິດເມື່ອຍ ເພາະເປັນການຮ່ວມມືຊ່ວຍເຫຼືອສັງຄົມຈາກຫຼາຍພາກສ່ວນຕະຫຼອດມາ ທີ່ທາງແມ່ເພິ່ນເປັນຜູ້ຕາງໜ້າ ແລະ ນຳພາ ເພື່ອຖ່າຍທອດ ແລະ ສົ່ງຕໍ່ໃຫ້ເຂົາເຈົ້າ. ແລະ ນອກຈາກນີ້ແລ້ວ ຍັງມີໜ່ວຍກູ້ໄພນະຄອນຫຼວງ 1623 ພ້ອມທັງສາຂາອີກຫຼາຍບ່ອນ ທີ່ຍັງຄົງເຮັດໜ້າທີ່ຕະຫຼອດ 24 ຊົ່ວໂມງ ໂດຍການປ່ຽນຜັນຜຽນກັນ ເພື່ອທຳໜ້າທີ່ຊ່ວຍເຫຼືອຜູ້ທີ່ໄດ້ຮັບຄວາມເດືອດຮ້ອນຈາກອຸບັດຕິເຫດ ຫຼື ໄພພິບັດຕ່າງໆ ດ້ວຍການຊ່ວຍປະຖົມພະຍາບານເບື້ອງຕົ້ນ ແລະ ນຳຕົວສົ່ງໂຮງໝໍ. ບໍ່ວ່າທ່ານຈະພົບບັນຫາແບບໃດ, ທາງເຂົາເຈົ້າກໍແມ່ນຍິນດີຊ່ວຍດ້ວຍຄວາມເຕັມໃຈ ໂດຍບໍ່ຫວັງສິ່ງໃດຕອບແທນ. ພຽງແຕ່ທ່ານເກີດເຫດສຸກເສີນ ຫຼື ພົບບັນຫາຕ່າງໆ ທາງຖະໜົນຫົນທາງ, ອຸບັດຕິເຫດ ຫຼື ຜູ້ທີ່ໄດ້ຮັບຄວາມເດືອດຮ້ອນແບບສຸກເສີນ ກໍສາມາດໂທແຈ້ງໄດ້ທີ່ເບີ 1623 ໂດຍບໍ່ໄດ້ເສຍມູນຄ່າໂທ. ພ້ອມທັງໄດ້ຮັບການຊ່ວຍເຫຼືອຈາກທີມງານທີ່ເຂົາເຈົ້າຈະປະສານງານ ແລະ ສົ່ງຕໍ່ໃຫ້ເຖິງສະຖານທີ່ດ້ວຍຄວາມປອດໄພ. ກ່ອນອື່ນເລີຍກະຂໍສະບາຍດີ. ຂ້າພະເຈົ້າເອງຊື່ ວຽງສະຫວັນ ຄູນສະຫວັດ, ປັດຈຸບັນດຳລົງຕຳແໜ່ງຄະນະບໍລິຫານໜ່ວຍງານກູ້ໄພມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ ແລ້ວກໍມີໜ້າທີ່ຮັບຜິດຊອບໃນດ້ານຂອງເລື່ອງຂອງການປະຖົມພະຍາບານ ເປັນຄູຝຶກເລື່ອງຂອງການປະຖົມພະຍາບານສຸກເສີນຂັ້ນຕົ້ນ ແລ້ວກໍເປັນຫົວໜ້າທີມອຸປະກອນໄຮໂດຣລິກຕັດງັດໃນປັດຈຸບັນນີ້ເນາະ. ມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ ເປັນປະທານໂດຍທ່ານນາງ ສີສະຫຼຽວ ທຳມະເທວາເນາະ ແມ່ນເລີ່ມສ້າງຕັ້ງ ຫຼືວ່າເລີ່ມກໍ່ຕັ້ງແມ່ນໃນສົກປີ 2005 ເປັນຕົ້ນມາ. ສະເພາະຂອງມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ. ສ່ວນຂອງເລື່ອງຂອງໜ່ວຍກູ້ໄພແມ່ນສ້າງຕັ້ງໃນປີ 2007 ເປັນຕົ້ນມາ ເລີ່ມຕົ້ນຈົນເຖິງປັດຈຸບັນນີ້. ຈຸດປະສົງຫຼັກໆໃນການສ້າງຕັ້ງມູນນິທິຂຶ້ນມາ ກໍເພື່ອໜຶ່ງ ຫຼັກໆກໍເພື່ອຊ່ວຍເຫຼືອຜູ້ທີ່ວ່າທຸກຍາກຂາດເຂີນ ທີ່ວ່າຜູ້ທີ່ຢູ່ບ່ອນທຸລະກັນດານ ທີ່ເປັນບ່ອນຊອກຫຼີກເນາະ ຕາມບ່ອນທີ່ເປັນພູເປັນຜາ ບ່ອນຫ່າງໄກຊອກຫຼີກ. ໃນປັດຈຸບັນນີ້ໄດ້ຮັບ ແລ້ວກະໄດ້ມີໜ້າທີ່ເລື່ອງຂອງເປັນຄູຝຶກເລື່ອງຂອງການປະຖົມພະຍາບານສຸກເສີນເບື້ອງຕົ້ນເນາະ ເພື່ອນຳໄປຊ່ວຍຜູ້ທີ່ວ່າເກີດອຸບັດຕິເຫດ ຫຼືວ່າຜູ້ທີ່ວ່າມີໄພສ່ຽງຕໍ່ຊີວິດ. ລິເລີ່ມເຂົ້າມາໃນໜ່ວຍກູ້ໄພມູນນິທິ 1663 ແມ່ນໃນປີ 2010 ວັນທີ 15 ປີ 2010 ເດືອນ 10. ໜຶ່ງມາແຮງບັນດານໃຈທີ່ວ່າເຂົ້າມາເປັນໜ່ວຍກູ້ໄພ ຫຼືວ່າເຂົ້າມາເປັນຈິດອາສາຢູ່ໃນໜ່ວຍກູ້ໄພມູນນິທິ 1663 ນີ້ ກໍເພື່ອ ໜຶ່ງມາຫຼັກໆກໍເພື່ອຊ່ວຍເຫຼືອຜູ້ທີ່ວ່າ ຊ່ວຍເຫຼືອສັງຄົມ, ຊ່ວຍເຫຼືອຜູ້ທີ່ວ່າເກີດອຸບັດຕິເຫດ ໃນເມື່ອທີ່ວ່າມີໄພສ່ຽງຕໍ່ຊີວິດຕາມຖະໜົນຫົນທາງ ຫຼື ຕາມບ້ານທີ່ເຮົາເຫັນ. ເຕົ້າໂຮມເອົາຜູ້ທີ່ວ່າມີຈິດໃຈຢາກຊ່ວຍເຫຼືອສັງຄົມນຳກັນ ເຂົ້າມາເຮັດໃນກິດຈະກຳໃນສ່ວນນີ້ ຄືສະໜັບສະໜູນຫຼັກ ແລະກະທັງເປັນແຮງບັນດານໃຈ ກໍຄືທຸກຄົນ ຫຼືວ່າຈິດອາສາທຸກຄົນທີ່ວ່າເຂົ້າມາເຮັດໃນສ່ວນນີ້ ຫຼືເຂົ້າມາເຮັດກິດຈະກຳຊ່ວຍເຫຼືອສັງຄົມໃນສ່ວນນີ້ ແມ່ນທຸກຄົນເປັນເຈົ້າການນຳກັນໃນການທີ່ເຮັດກິດຈະກຳໂຕນີ້. ລາຍໄດ້ຫຼັກໆແມ່ນເຮົາໄດ້ມາຈາກພໍ່ແມ່ປະຊາຊົນ ແລະກະຫ້າງຮ້ານບໍລິສັດ ທີ່ວ່າເພິ່ນເຫັນຜົນງານທີ່ເຮົາສະແດງອອກໄປເນາະ, ຜົນງານໃນການຊ່ວຍເຫຼືອຜູ້ທີ່ວ່າເກີດອຸບັດຕິເຫດແລ້ວນຳສົ່ງໄປໂຮງໝໍ, ໃນເມື່ອທີ່ວ່າຮັກສາປິ່ນປົວແລ້ວ ແລ້ວກໍເພິ່ນກໍກັບມາອຸປະຖຳ, ຫຼັກໆກໍຈະເປັນເລື່ອງຂອງເຄື່ອງບໍລິໂພກ ອຸປະໂພກຕ່າງໆ. ຜູ້ຈະເຂົ້າມາເປັນຈິດອາສາ ຫຼືຜູ້ທີ່ຈະເຂົ້າມາເປັນ Rescue ຫຼືເປັນກູ້ໄພ ເປັນນັກກູ້ໄພ ກໍຄື ໜຶ່ງ ຕ້ອງໄດ້ຜ່ານຂະບວນການຝຶກອົບຮົມທາງດ້ານການປະຖົມພະຍາບານສຸກເສີນເບື້ອງຕົ້ນກ່ອນ ເປັນໄລຍະໂປຣແກຣມ ຄືເປັນໄລຍະ 3 ເດືອນກ່ອນ ແລ້ວຈຶ່ງຈະສາມາດລົງພື້ນທີ່ເກີດເຫດໃນການຊ່ວຍເຫຼືອ. ຈິດອາສາຂອງເຮົາທັງໝົດປັດຈຸບັນນີ້ລວມແລ້ວປະມານເກືອບ 300 ຊີວິດ ທີ່ຢູ່ໃນພາກໜ່ວຍຂອງມູນນິທິ 1663. ໃນປັດຈຸບັນນີ້ແມ່ນເຮົາມີຢູ່ສີ່ຈຸດ, ໜຶ່ງກໍຄືຈຸດດົງໂດກ, ຈຸດດົງໂດກຈະເປັນຈຸດເປັນຄອມເຊັນເຕີ ແລະກະເປັນຮັບຜິດຊອບເລື່ອງຂອງການຮັບແຈ້ງເຫດ ແລະກະສັ່ງການ. ສອງກໍຄືຈຸດທາດຫຼວງ, ຈຸດທາດຫຼວງຈະເປັນຈຸດສະແຕນບາຍ ລໍເຫດສຸກເສີນ ແລະກະຈຸດທີສາມແມ່ນຈຸດໜອງໄຮ. ຈຸດທີສີ່ແມ່ນຈຸດນາເລົ່າເນາະ. ຢາກໃຫ້ພໍ່ແມ່ປະຊາຊົນ ຫຼືວ່າສັງຄົມຢູ່ໃນປະເທດລາວ ຫຼືວ່າຢູ່ໃນ ສປປ ລາວນີ້ເນາະ ໃຫ້ເຂົ້າໃຈເລື່ອງຂອງການຊ່ວຍເຫຼືອເຊິ່ງກັນແລະກັນເນາະ. ໃນຍາມເມື່ອເຫັນອຸບັດຕິເຫດ ຖ້າຊ່ວຍໄດ້ໃນເບື້ອງຕົ້ນກະຊ່ວຍກ່ອນເນາະ, ຊ່ວຍກັນກ່ອນ. ແລ້ວຖ້າວ່າມັນເກີນເຫຼືອບ່າກວ່າແຮງ ຫຼືຖ້າມັນໜັກ ສາມາດໂທເຂົ້າເບີ 1623 ແຈ້ງເຫດສຸກເສີນໄດ້ຕະຫຼອດ 24 ຊົ່ວໂມງ. ແລະຕອນນີ້ຈັນສຸດາເອງກໍໄດ້ຢືນຂ້າງໆກັບໜຸ່ມຫຼໍ່ ໜຸ່ມກູ້ໄພ 1623 ນັ້ນເອງເນາະ, ບໍ່ໄດ້ຫຼໍ່ແຕ່ກາຍ ຫົວໃຈກໍຫຼໍ່ ພ້ອມທີ່ຈະເຮັດວຽກງານເພື່ອສັງຄົມ. ເກີດເຫດສຸກເສີນຢູ່ແຫ່ງໃດເນາະ ທີມງານເພິ່ນກໍພ້ອມທີ່ຈະອຳນວຍຄວາມສະດວກ ຫຼືໄປເຖິງສະຖານທີ່ ບໍ່ວ່າຈະເປັນທາງບົກທາງນ້ຳກໍມີເນາະ ຕຽມພ້ອມ. ໂດຍ ແມ່ນ. ແລ້ວກໍທີມງານຖືວ່າຫຼາຍຄົນແມ່ນບໍ່? ແມ່ນ ທີ່ວ່າຈະຊ່ວຍທຸກໆທ່ານ ພຽງແຕ່ທ່ານນັ້ນເຈີພົບບັນຫາເຫດສຸກເສີນຕ່າງໆ ຕາມທ້ອງຖະໜົນບໍ່ເນາະ ຫຼືວ່າເດືອດຮ້ອນອັກຄີໄພບໍ່ ຊີ້ກໍໄດ້ເຊັ່ນດຽວກັນເນາະ. ແມ່ນ ໄດ້ເບິດ ໄດ້ໝົດເລີຍເນາະ. ໂທມາໄດ້ທີ່ເບີ 1623 ເພິ່ນກໍບໍລິການຕະຫຼອດ 24 ຊົ່ວໂມງແມ່ນບໍ່? ແມ່ນ ໃກ້ໄກໄປໄດ້ເບິດ. ໃກ້ໄກໄປໄດ້ເບິດອີກວ່າຊັ້ນ ໄປດ້ວຍຫົວໃຈຈິດອາສາ. ແມ່ນ ເນາະ ເງິນເດືອນບໍ່ມີກໍຢ່າ ຢູ່ໄດ້ເນາະ. ແມ່ນ ຢູ່ດ້ວຍຫົວໃຈ ເພື່ອວ່າຢາກເຮັດເພື່ອພໍ່ແມ່ພີ່ນ້ອງປະຊາຊົນລາວເຮົານີ້ ກໍຖືນ້ຳໃຈທີ່ຍິ່ງໃຫຍ່. ນີ້ກໍເປັນຊຸດເພິ່ນ ຊຸດໃນເຄື່ອງແບບ ເພາະວ່າທຸກຄົນກ່ອນຈະມາໄດ້ໃສ່ຊຸດນີ້ຕ້ອງໄດ້ຮຽນກ່ອນເນາະ ແມ່ນບໍ່? ແມ່ນ ຝຶກກ່ອນ. ຕ້ອງໄດ້ຝຶກອົບຮົມ 3 ເດືອນບໍ່ເນາະ ດ້ວຍການເບື້ອງຕົ້ນປະຖົມພະຍາບານບໍ່ ໃນການຊ່ວຍເຫຼືອ. ຫຼັງຈາກຝຶກອົບຮົມແລ້ວໆ ກໍໄດ້ເຮັດໜ້າທີ່ເພື່ອສັງຄົມ. ຢູ່ດົນປານໃດລະນ້ອງຊາຍ? ເຂົ້າໄດ້ກະເປັນ ເຮົາຫາເຂົ້າກະໝ່ອງໄດ້ 4-5 ເດືອນ. 4-5 ເດືອນແລ້ວເນາະ. ນີ້ກໍຖືວ່າທີມງານນ້ອງໃໝ່ທີ່ວ່າພ້ອມທີ່ຈະທຳງານເພື່ອສັງຄົມ. ຈັ່ງໃດກໍຢ່າລືມເດີ ໂທມາໄດ້ ຖ້າວ່າເກີດເຫດສຸກເສີນທີ່ເບີ 1623. ແລະສິ່ງທີ່ຍິ່ງໃຫຍ່ທີ່ທີມງານເຮົາສຳຜັດໄດ້ ກໍຄືນ້ຳໃຈອັນງົດງາມບໍລິສຸດ ເຖິງຄວາມໂອບເອື້ອອາລີເຜື່ອແຜ່ເມດຕາຕໍ່ຜູ້ທຸກຍາກ, ດ້ອຍໂອກາດ ຫຼືຜູ້ທີ່ໄດ້ຮັບຄວາມເດືອດຮ້ອນ, ອັນເປັນນ້ຳໃຈເສຍສະຫຼະທີ່ຍິ່ງໃຫຍ່ຂອງທ່ານແມ່ສີສະຫຼຽວ ທຳມະເທວາ ພ້ອມທັງການນຳພາຂອງທຸກໜ່ວຍງານໃນມູນນິທິຊ່ວຍເຫຼືອຄົນທຸກຍາກແຫ່ງປະເທດລາວ ແລະເພິ່ນກໍຍັງໄດ້ສູ້ຕໍ່ທຳໜ້າທີ່ຢ່າງບໍ່ຢຸດຢັ້ງ ເພື່ອນຳພາ ແລະຖ່າຍທອດປະສານງານໃຫ້ກັບແຕ່ລະໜ່ວຍງານ ເພື່ອເຮັດໜ້າທີ່ເພື່ອສັງຄົມ ແລະສ່ວນລວມ ທີ່ເປັນໜ້າທີ່ອັນເສຍສະຫຼະຢ່າງຍິ່ງໃຫຍ່ ທີ່ມີທັງໜ່ວຍກູ້ໄພນະຄອນຫຼວງ ທີ່ສາມາດໂທໄປແຈ້ງໄດ້ທີ່ເບີ 1623 ດັ່ງທີ່ທ່ານຮູ້ ເມື່ອທ່ານໄດ້ຮັບອຸບັດຕິເຫດ ຫຼືມີຜົນກະທົບທີ່ຈຳເປັນສຸກເສີນຕ່າງໆ. ພ້ອມດຽວກັນນັ້ນ, ເພິ່ນຍັງມີສີ່ຈຸດບໍລິການເພື່ອອຳນວຍຄວາມສະດວກໃນການເກີດເຫດ, ບໍ່ວ່າທ່ານຈະຢູ່ແຫ່ງຫົນໃດ ກໍສາມາດໂທໄດ້. ເພິ່ນກໍຈະພ້ອມສົ່ງ ແລະການບໍລິການຕະຫຼອດ 24 ຊົ່ວໂມງດ້ວຍໃຈ. ຂໍພຽງແຕ່ທ່ານປອດໄພ, ມີຄວາມສຸກ, ທາງກູ້ໄພເພິ່ນກໍພູມໃຈແລ້ວ. ນີ້ຄືຄວາມເສຍສະຫຼະທີ່ຍິ່ງໃຫຍ່ ທີ່ເຮົາເຫັນໄດ້ວ່າເປັນບຸກຄົນທີ່ຫາໄດ້ຍາກ ແລະຄວນຍົກຍ້ອງສັນລະເສີນ ເພື່ອເປັນກຳລັງໃຈໃຫ້ເຂົາເຈົ້າສືບຕໍ່ໃນໜ້າທີ່ວຽກງານ ແລະພາລະບົດບາດອັນຍິ່ງໃຫຍ່ ພາຍໃຕ້ການນຳພາຂອງພັກ ແລະລັດ, ພ້ອມທັງຜູ້ທີ່ປຶກສາຮ່ວມຈັດງານນີ້ເກີດຂຶ້ນ, ຈົນສາມາດປະສົບຜົນສຳເລັດ ແລະໄດ້ຮັບຄວາມຍ້ອງຍໍຈາກສັງຄົມ ແລະສ່ວນລວມ, ຫຼືເປັນສິ່ງທີ່ຈຳເປັນສຸດທີ່ຂາດບໍ່ໄດ້ໃນການຊ່ວຍເຫຼືອສັງຄົມຄືປະເທດລາວເຮົາ. ຈັ່ງໃດທີມງານເຮົາກໍຂໍອວຍພອນໃຫ້ຜູ້ທີ່ເຮັດໜ້າທີ່ຢູ່ເບື້ອງຫຼັງ ຫຼືຜູ້ທີ່ໄດ້ເອົາຕົນເຂົ້າຊ່ວຍສັງຄົມ ໃຫ້ມີແຕ່ຄວາມສຸກຄວາມຈະເລີນ, ປະສົບຜົນສຳເລັດທຸກວຽກງານ ແລະໜ້າທີ່ຕາມຄວາມມຸ່ງມາດປາດຖະໜາ. ສະບາຍດີເນາະ, ຂ້າພະເຈົ້າຊື່ ທັກສິນ ຄຸນນະເສນເນາະ, ຢູ່ບ້ານທ່າພະເນາະ. ອັນນີ້ຂ້າພະເຈົ້າໄດ້ມາເປັນອາສາໜ່ວຍກູ້ໄພນີ້ເປັນເວລາ 5 ປີແລ້ວເນາະ, ໄດ້ຮັບຜິດຊອບຢູ່ຈຸດດົງໂດກເນາະ, ຢູ່ເສັ້ນທາງ 450 ປີນີ້ເນາະ. ສ່ວນຂ້າພະເຈົ້າເຂົ້າມາເຮັດໜ່ວຍກູ້ໄພນີ້ ຍ້ອນວ່າມີໃຈມັກເນາະ, ໃຈຈິດອາສາ. ສະເພາະຈຸດດົງໂດກນີ້ເນາະ ເປັນຈຸດຮັບແຈ້ງເຫດ ສະເພາະ 1623 ທີ່ວ່າທຸກຄົນໂທເຂົ້າມາເນາະ ຈະມາຕິດທີ່ຈຸດດົງໂດກນີ້ເນາະ ແລະຈຸດດົງໂດກນີ້ຈະເປັນຈຸດກະຈາຍເຫດໃຫ້ແຕ່ລະຈຸດເນາະ. ສະເພາະໜ່ວຍກູ້ໄພຂອງເຮົານີ້ມີຢູ່ສີ່ຈຸດເນາະ, ສະເພາະຈຸດດົງໂດກແມ່ນເປັນຈຸດໃຫຍ່, ສະເພາະເປັນຈຸດທີ່ວ່າຮັບແຈ້ງເຫດທຸກເລື່ອງເນາະ ທີ່ວ່າໂທເຂົ້າມາ 1623 ຈະມາຕິດຢູ່ດົງໂດກນີ້ເນາະ. ຫຼາຍໆທ່ານຄົງຈະເຫັນແລ້ວເນາະວ່າທີມງານເພິ່ນນີ້ຖືວ່າທຸ່ມເທທັງແຮງກາຍແຮງໃຈເພື່ອສ່ວນລວມ ຫຼື ສັງຄົມນັ້ນເອງເນາະ. ກໍຕ້ອງຂໍຂອບໃຈແທນທີມງານ 1623 ຫຼືວ່າທີມງານກູ້ໄພນະຄອນຫຼວງວຽງຈັນ ທີ່ເປັນຜູ້ທີ່ເຮັດເພື່ອສັງຄົມ ດ້ວຍການຊີ້ນຳຈາກທາງມູນນິທິຊ່ວຍເຫຼືອຄົນທຸກຍາກແຫ່ງປະເທດລາວນັ້ນເອງເນາະ. ກໍຂໍເຊີດຊູນ້ຳໃຈ. ແຕ່ໜ້າເສຍດາຍ ມາຮອດນີ້ ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວເນາະ. ກໍຂໍຂອບໃຈນຳທ່ານຜູ້ຊົມທຸກໆທ່ານທີ່ກຽດຕິດຕາມຮັບເບິ່ງຮັບຊົມຕັ້ງແຕ່ຕົ້ນຈົນຈົບ ແລະ ກໍຂໍຂອບໃຈຍັງພໍ່ແມ່ພີ່ນ້ອງຊາວລາວທີ່ຢູ່ທາງສະຫະລັດອາເມລິກາ, ແຄນາດາ ແລະ ທົ່ວທຸກມຸມໂລກທີ່ຮ່ວມສະໝັກມາເປັນຄອບຄົວດຽວກັນກັບທາງບໍລິສັດມາລິມາ. ຂໍຂອບໃຈນ້ຳໃຈຂອງທ່ານຫຼາຍໆ. ຂໍຂອບໃຈບໍລິສັດມາລິມາທີ່ເພິ່ນຄອຍເອື້ອອຳນວຍທຸກສິ່ງຢ່າງໃຫ້ກັບທີມງານຂອງພວກເຮົາ. ແຕ່ວ່າມາຮອດຕອນນີ້ ຈັນສຸດາພ້ອມດ້ວຍໜຸ່ມຫຼໍ່ກູ້ໄພເນາະ ຕ້ອງໄດ້ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ສະບາຍດີ. ເອົານີ້ລະ ເປົາເຈົ້ານີ້ລະ. ໄວ້ເລີຍບໍ່? ໄວ້ເລີຍບໍ່? ໄວ້ລົດຫົວພີ່ເລີຍເດີ. ແລ້ວບໍ່ຈັບ ນີ້ຄືເພິ່ນ ຄືເພິ່ນເຮັດເປັນ ນີ້ມັນມາກວດເບິ່ງ. ລືມຕາເດີ ເດ້ ບໍ່ຫຼັບເດີ. ເອົາ.